ສະບາຍດີທຸກຄົນ, ມື້ນີ້ກໍມາພົບກັບຢາກບອກ We Talk We Know ອີກເຊັ່ນເຄີຍ ແລະ ມື້ນີ້ແອດຈະຍົກພາສາຈີນທີ່ເວົ້າກ່ຽວກັບລົດຊາດ ວ່າມັນເປັນແບບໃດ. ກ່ອນອື່ນເຮົາຕ້ອງໄປຮູ້ກ່ອນວ່າລົດຊາດພາສາຈີນວ່າໃດ ກໍຄື 味道 味道. ເຮົາກຽມ ອັນທີໜຶ່ງ ສົ້ມ 酸 酸 甜 甜 苦 苦 辣 辣 鹹 鹹 淡 淡 澀 澀 濃 濃 油膩 油膩 油 油. ບັດນີ້ເຮົາໄປເບິ່ງຕໍ່ໄປ ຄຳວ່າແຊບໃນພາສາຈີນກໍຄື 好吃 好吃. ໂອເຄ ສຳລັບຄລິບນີ້ ແອດກໍຕ້ອງຂໍຈົບລົງພຽງແຕ່ສ່ຳນີ້. 謝謝大家來看我的視頻，拜拜，下次見，ແລ້ວພົບກັນຄລິບໜ້າ ບາຍບາຍ.